ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນ ກິນເຂົ້າຕົ້ມພີ່ນ້ອງ ກະຊິກິນຢາ ປວດກະຕົ້ນກະໂຕ ຄືຊິແບບ ຄືຊິໄຂ້ນີ້ແຫຼະພີ່ນ້ອງ. ເຂົ້າຕົ້ມ ຊື້ເຂົ້າຕົ້ມມາ ມາໃຫ້ກິນ ແລ້ວກະຊິກິນຢາໂຕນີ້ແດ່ ກິນຢາໂຕນີ້ລົງໄປໄດ້ປະມານຊົ່ວໂມງໜຶ່ງ ກະຊິກິນຢາໂຕນັ້ນອີກພີ່ນ້ອງ. ກິນລູກ ປີ້ງໝູ. ໄຟ ໝູໄຟ. ຂ້ອຍບອກເຈົ້າເດ້ ເປັນໄວ້. ກິນເຂົ້າປຽກບໍ່? ເອົາຖ້ວຍມາ ແມ່ຊິແບ່ງໃຫ້. ເຂົາກໍປີ້ງໝູ ພີ່ນ້ອງເອີຍ ປີ້ງໄວ້ແຕ່ເວັນພຸ້ນລະ ປີ້ງໝູກໍໄດ້. ເຈັບຫົວນີ້ ປວດກະຕົ້ນກະໂຕ ຄືຊິຄຸນີ້ ພີ່ນ້ອງເອີຍ. ໃສ່ຖົງ ໃສ່ຖົງ ໃສ່ຖົງມາ. ມື້ອື່ນຂ້ອຍບໍ່ໄດ້ເຂົ້າສະຫວັນບໍ່ ກັບມື້ອື່ນ? ຮະ? ເອີ ມື້ອື່ນຂ້ອຍບໍ່ໄດ້ເຂົ້າໄປບໍ່? ຂ້ອຍບໍ່ໄດ້ໄປກວດບໍ່? ຂໍວັນຈັນໄປຍັງ ມາຈອດນັ້ນ ມັນຈະເປັນວ່າມື້ລາຊະການ ວັນທິດແລ້ວກໍພັກ ມື້ຂ້ອຍຊິເອົາເບີກເງິນເລີຍມື້ນະ. ຂ້ອຍໄປຖາມໝູ່ຂ້ອຍ ບໍ່ໄດ້ມີບ່ອນອັນນັ້ນແຫຼະ ກວດອັນນັ້ນ ບໍ່ໄດ້ບ່ອນ ໄດ້ບ່ອນກວດແລ້ວ. ຂ້ອຍຍັງບໍ່ໄດ້ຖາມສາວນ້ອຍຊ້ຳ. ນີ້ໂທຖາມສາວນ້ອຍກ່ອນ ສາວນ້ອຍ ກິນແລ້ວກິນຢາເດີບອນເດີ ຢ່າງລະເມັດໂລດ. ຊິສົງໄສຊິເປັນໄຂ້ຫວັດນີ້ພີ່ນ້ອງເອີຍ. ມີແຕ່ນ້ອງບອນເປັນເນາະພີ່ນ້ອງ ເຫັນນ້ອງບອນເປັນມື້ວານນີ້ ຕື່ນມາພັດຕົວເອງເປັນ. ຍັງເອົາໂຕ້ບັດນີ້. ຜັກບໍ່ມີຜັກເສີມ ເຮົາມີແຕ່ຜັກບົວລະພາ ຜັກເຂົາເຈົ້າເອົາໃຫ້. ເຫັນບໍ່ຢາສີບົວ? ຢາກັບສີບົວເຫັນບໍ່ ແມ່ຖາມ. ເອີ ຊິຖ້າບໍ່ເຫັນ. ໂອ້ຍ ມັນກໍເຫັນ ແກະອອກ ແກະອອກໝົດ. ບາດນ້ອງບອນຢູ່ນີ້ກະເພິ່ນທານັ້ນພີ່ນ້ອງ ທານ້ຳມັນເຍືອງ. ມີ FC ເພິ່ນບອກ ຊື້ຢາມາທາ ຂ້ອຍຊື້ນ້ຳມັນເຍືອງມາທາ ເພາະວ່າມັນດີຕໍ່ອັນບາດຕໍ່ແຜອີ່ຫຍັງນີ້ເພິ່ນວ່າເນາະ. ທາໃສ່ມື້ວານ ຕັ້ງແຕ່ມື້ອັນນະ ຕົກເກັດແລ້ວເດ້ພີ່ນ້ອງ. ມື້ວານ ມື້ຊືນ ມື້ຊືນ. ເອົາ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ.